ຂ່າວໃໝ່ໆກ່ຽວກັບກົດລະບຽບໃໝ່ຂອງຜູ້ທີ່ຖືບັດຂຽວໃນການເດີນທາງນັ້ນເອງເນາະພີ່ນ້ອງ. ກົດລະບຽບໃໝ່ນີ້ຈະເລີ່ມໃຊ້ໃນວັນທີ 26 ເດືອນ 12 ປີ 2025. ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາມີຂ່າວໃໝ່ມາເລົ່າໃຫ້ທຸກຄົນໄດ້ຟັງພີ່ນ້ອງ. ຂ່າວຫາກໍອອກເນາະ. ແມ່ນໆ ຂ່າວໃໝ່ໆ ຂ່າວໃໝ່ໆນີ້ລະ ກ່ຽວກັບ ຂ່າວໃໝ່ໆກ່ຽວກັບກົດລະບຽບໃໝ່ຂອງຜູ້ທີ່ຖືບັດຂຽວໃນການເດີນທາງນັ້ນເອງເນາະພີ່ນ້ອງ. ກົດລະບຽບໃໝ່ນີ້ຈະເລີ່ມໃຊ້ໃນວັນທີ 26 ເດືອນ 12 ປີ 2025 ເນາະພີ່ນ້ອງ. ກໍຄືວ່າກົດລະບຽບນີ້ New Rule for Green Card Holder for Traveling ເນາະ ຈະນຳໃຊ້ໄດ້ December 26 2025 ນີ້ເອງເນາະພີ່ນ້ອງເນາະ. ແມ່ນລະ ມື້ເພິ່ນຈະຈຸດເລີ່ມມື້ທຳອິດ ເພິ່ນຊິເລີ່ມໃຊ້ໂປຣແກຣມໂຕນີ້. ທຸກຄົນກໍຄືຊິຢາກຮູ້ວ່າ ໂອ້ ຂ່າວມາໃໝ່ແມ່ນຫຍັງອີກແລ້ວເນາະ ກັບບັດຂຽວນີ້ເນາະ ພີ່ນ້ອງເນາະ. ແມ່ນໆ ເຮົາຈະມາອ່ານໃຫ້ທຸກຄົນຟັງ ແລ້ວເຮົາກໍຈະຮຽນຮູ້ກົດລະບຽບໃໝ່ນີ້ໄປນຳພ້ອມໆກັນເນາະ ພີ່ນ້ອງເນາະ. ຖ້າຫາກວ່າຄົນໃດໄດ້ຍິນຂ່າວມາກ່ອນໜ້ານີ້ ຫຼືວ່າໄດ້ຍິນຂ່າວເພີ່ມເຕີມນອກເໜືອຈາກທີ່ເຮົາກຳລັງຈະເລົ່າຕໍ່ໄປນີ້ ກໍສາມາດຄອມເມັນມາແຊກັນ ເພື່ອທີ່ເຮົາຈະມາແບ່ງປັນຂໍ້ມູນເຊິ່ງກັນແລະກັນ ເພື່ອເຮົາຈະໄດ້ມາອະທິບາຍໃຫ້ພີ່ນ້ອງຊາວລາວເຮົາທີ່ຢູ່ສະຫະລັດອາເມລິກາໄດ້ຮັບຮູ້ ແລະກະຕຽມຕົວເນາະ ວ່າປັດຈຸບັນນີ້ມັນເກີດຫຍັງຂຶ້ນເນາະ. ມັນມໍ່ໆນີ້ໄດ໋ເນາະ ພີ່ນ້ອງເນາະ ເດືອນໜ້ານີ້ເນາະ. ດຽວນີ້ເຮົາຮູ້ສຶກວ່າຄົນລາວເຮົາ ພີ່ນ້ອງລາວເຮົາເນາະ ແບບອອກໄປຢາມບ້ານເຮົາ ຫຼືອອກໄປຕ່າງປະເທດຫຼາຍ. ແມ່ນ ອັນນີ້ຄວນທີ່ຮັບຮູ້ໄວ້ພີ່ນ້ອງ ແຊໃຫ້ໝູ່ຄູ່ເບິ່ງ ກະດີເນາະ. ແມ່ນ ເພື່ອເປັນບົດຮຽນໄວ້ເນາະ. ແມ່ນ ຮູ້ໄວ້ເພື່ອຈະໄດ້ຕຽມຕົວເນາະ. ແມ່ນ ເຮົາມາຟັງກົດລະບຽບທີ່ເພິ່ນອອກມາໃໝ່ເນາະ ວ່າເນື້ອໃນໃຈຄວາມຂອງເພິ່ນນັ້ນຢາກບອກເຖິງຫຍັງ ແລະເປັນຫຍັງເພິ່ນຈັ່ງປ່ຽນ. ເອົາຈັ່ງຊີ້ຊະ ເຮົາມີວິດີໂອໄປເບິ່ງເພິ່ນຄລິບໜ້ອຍໜຶ່ງ ລະຫວ່າງ 2 ນາທີ ທີ່ເພິ່ນເວົ້າພາສາອັງກິດ. ໂອ້ ເນາະໆ ຊັ້ນໄປເບິ່ງຄລິບກ່ອນເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ. The U.S. Department of Homeland Security has announced new border regulations mandating that all non-U.S. citizens, including green card holders, be photographed when entering or leaving the country. The U.S. Customs and Border Protection will expand its collection of photos and biometric data at land, sea, and airports of entry to enhance national security and prevent the use of fraudulent travel documents. The DHS stated that the new rules will take effect on December 26, 2025. Under the new system, CBP officers will collect photographs and other biometric information from nearly all non-citizens when they arrive or depart the U.S. The rule removes earlier exemptions for travelers under 14 and over 79 years old, which means that those age groups will now also be subject to biometric capture. ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາເຫັນຄລິບວິດີໂອນັ້ນແລ້ວເນາະ ບາງຄົນກໍອາດຈະເຂົ້າໃຈທີ່ເພິ່ນເກັ່ງພາສາອັງກິດ ແຕ່ວ່າສຳລັບຜູ້ບໍ່ເກັ່ງພາສາຄືແມ່ບ້ານນີ້ ເຮົາກໍຈະມາເລົ່າຕາມສະໄຕແມ່ບ້ານເນາະພີ່ນ້ອງເນາະ. ເຮົາຊິມາເບິ່ງວ່າເນື້ອໃນໃຈຄວາມເພິ່ນວ່າຈັ່ງໃດ. ສະຫະລັດອາເມລິກາກຳລັງວາງແຜນທີ່ຈະຖ່າຍພາບບຸກຄົນທີ່ບໍ່ແມ່ນພົນລະເມືອງຂອງສະຫະລັດ ທຸກຄົນໃນຂະນະທີ່ເດີນທາງເຂົ້າອອກຈາກປະເທດ ໂດຍອ້າງເຖິງເທັກໂນໂລຢີການຈົດຈຳໃບໜ້າທີ່ໄດ້ຮັບການປັບປຸງໃຫ້ດີຂຶ້ນຢ່າງໄວວາເນາະ. ຕາມເອກະສານທີ່ຍື່ນຕໍ່ການລົງທະບຽນຂອງລັດຖະບານກາງເມື່ອວັນສຸກທີ່ຜ່ານມາ, ສຳນັກງານສຸນລະກາກອນ ແລະ ປ້ອງກັນຊາຍແດນຂອງສະຫະລັດ ກໍຄື CBP ຈະຂະຫຍາຍຂອບເຂດການລວບລວມພາບຖ່າຍ ແລະ ຂໍ້ມູນທີ່ມີຢູ່ແລ້ວ ນະຊາຍແດນທາງບົກ, ທາງທະເລ, ທາງສະໜາມບິນ ເພື່ອປາບປາມເອກະສານການເດີນທາງປອມ ແລະ ເພີ່ມຄວາມໝັ້ນຄົງຂອງຊາດ. ກົດລະບຽບໃໝ່ນີ້ຈະມີຜົນບັງຄັບໃຊ້ກັບບຸກຄົນທີ່ບໍ່ແມ່ນພົນລະເມືອງຂອງສະຫະລັດ, ກໍຄືກົດລະບຽບນີ້ ບໍ່ໄດ້ໃຊ້ສຳລັບຄົນທີ່ເປັນ citizen ນັ້ນເອງ. ທຸກຄົນ ລວມເຖິງຜູ້ອົບພະຍົບທີ່ອາໄສຢູ່ໃນປະເທດ ແລະ ຜູ້ທີ່ມີ green card ໝາຍຄວາມວ່າກົດລະບຽບນີ້ເອົາໄວ້ໃຊ້ກັບພົນລະເມືອງຜູ້ທີ່ຖືວີຊາຂອງສະຫະລັດອາເມລິກາ ແລະ ຜູ້ທີ່ຖືບັດຂຽວນັ້ນເອງ. ເຫດໃດຈຶ່ງສຳຄັນເນາະ ພີ່ນ້ອງເນາະ? ຂໍ້ສຳຄັນກໍຄື ເຖິງແມ່ນວ່າກົດດັ່ງກ່າວຈະປະກາດໃຊ້ຄັ້ງແລກໃນປີ 2021 ແຕ່ວ່າການປ່ຽນແປງນີ້ເປັນສ່ວນໜຶ່ງຂອງຄວາມພະຍາຍາມທີ່ກວ້າງຂວາງຂຶ້ນຂອງລັດຖະບານທຣຳ ໃນການເພີ່ມຄວາມເຂັ້ມງວດໃນການຄວບຄຸມຊາຍແດນ ແລະ ປົກປ້ອງການເຂົ້າເມືອງຢ່າງຜິດກົດໝາຍ. ໂດຍໃຊ້ເທັກໂນໂລຢີໃໝ່, ຜູ້ຊ່ຽວຊານບາງຄົນໄດ້ສະແດງຄວາມກັງວົນກ່ຽວກັບຄວາມພະຍາຍາມຂອງກະຊວງຄວາມໝັ້ນຄົງແຫ່ງມາຕຸພູມ ກໍຄື DHS ກໍຄື Department Homeland Security ໃນການເຂົ້າເຖິງຂໍ້ມູນເພີ່ມເຕີມ, ລວມເຖິງຂໍ້ມູນຈາກກົມສັນພາກອນ ກໍຄືກົມພາສີເນາະ IRS ແລະ ສຳນັກງານປະກັນສັງຄົມ. ເຈົ້າໜ້າທີ່ສຸນລະກາກອນສະຫະລັດສັ່ງໃຫ້ນັກເດີນທາງລະຫວ່າງປະເທດເບິ່ງເຂົ້າໄປໃນກ້ອງຂະນະທີ່ໃຊ້ເທັກໂນໂລຢີຈົດຈຳໃບໜ້າ ເພື່ອຄັດກອງນັກເດີນທາງທີ່ເຂົ້າມາ. ຍົກຕົວຢ່າງວ່າ ຄືເຮົາເຄີຍເດີນທາງເນາະ ເວລາເຮົາເຂົ້າ ຕອນເຮົາອອກ ເຮົາຈະຜ່ານອັນນ່າ ເຂົາຮ້ອງ TSA. ແມ່ນແລ້ວ ແມ່ນແລ້ວ. ເວລາເຮົາຜ່ານ ເຮົາຍື່ນພາສະປອດໃຫ້ເຈົ້າໜ້າທີ່ ແລ້ວເຂົາເຈົ້າຈະຖ່າຍຮູບ ອັນນັ້ນແຫຼະແມ່ນການຈົດຈຳ ການສະແກນ. ຕອນນັ້ນແມ່ນສະແກນ ເຂົາຮ້ອງ biometric ສະແກນສາຍຕາ. ແຕ່ວ່າກົດໝາຍອອກມາໃໝ່ ຂໍ້ມູນອອກມາໃໝ່ ອັນນີ້ເຂົາເຈົ້າຈະສະແກນເອົາເບິດທັງໃບໜ້າ ຈົດຈຳໄດ້ທຸກຢ່າງເນາະ. ບາດນີ້ມາດຕະການໃໝ່ນີ້ ຊຶ່ງຈະມີຜົນບັງຄັບໃຊ້ເຕັມຮູບແບບໃນວັນທີ 26 ທັນວາ ປີ 2025 ກໍຄືວັນທີ 26 December ປີ 2025. ກໍຫຼັງຈາກມື້ຄຣິສມາດເນາະ ຄຣິສມາດວັນທີ 25 26 ກໍແມ່ນເພິ່ນເລີ່ມໃຊ້. ຈະອະນຸຍາດໃຫ້ເຈົ້າໜ້າທີ່ຊາຍແດນສະຫະລັດສາມາດຖ່າຍພາບບຸກຄົນທີ່ບໍ່ແມ່ນພົນລະເມືອງສະຫະລັດໄດ້ທຸກຈຸດເມື່ອເດີນທາງອອກຈາກປະເທດ. ນອກຈາກນີ້ຍັງສາມາດລວບລວມຂໍ້ມູນໄບໂອເມັດທຣິກອື່ນໆໄດ້ອີກດ້ວຍ. ເຖິງແມ່ນວ່າ CBP ຈະຂໍໃຫ້ນັກທ່ອງທ່ຽວຜູ້ອົບພະຍົບທີ່ມີວີຊາ ແລະ ກຣີນຄາດ ແລະ ພົນລະເມືອງຂອງສະຫະລັດບາງສ່ວນ ຖ່າຍຮູບ ແລະ ພິມລາຍນິ້ວມືຢູ່ແລ້ວ, ແຕ່ TSA ກໍໃຊ້ລະບົບຈົດຈຳໃບໜ້າເພື່ອຢືນຢັນເອກະສານເດີນທາງທີ່ສະໜາມບິນບາງແຫ່ງ. ການກຳນົດໃຫ້ໃຊ້ຂໍ້ມູນນີ້ທຸກຄັ້ງທີ່ອອກຈາກສະໜາມບິນຖືວ່າເປັນເລື່ອງໃໝ່. CBP ຈະໄດ້ຮັບການອະນຸຍາດໃຫ້ໃຊ້ເທັກໂນໂລຢີຈົດຈຳໃບໜ້າສຳລັບເດັກອາຍຸຕ່ຳກວ່າ 14 ປີ ແລະ ຜູ້ທີ່ມີອາຍຸຫຼາຍກວ່າ 79 ປີ, ເຊິ່ງປັດຈຸບັນເປັນກຸ່ມທີ່ໄດ້ຮັບການຍົກເວັ້ນແຕ່ເມື່ອກ່ອນ. ປັດຈຸບັນນີ້ເພິ່ນຍົກເວັ້ນວ່າບໍ່ໃຫ້ໃຊ້, ແຕ່ວ່າຫຼັງຈາກວັນທີ 26 ນີ້ໄປ, ເດັກນ້ອຍທີ່ອາຍຸຕ່ຳກວ່າ 14 ປີ ຫຼືວ່າຄົນຜູ້ສູງໄວອາຍຸເກີນກວ່າ 79 ປີ, ບັດນີ້ເຂົາເຈົ້າກະໄດ້ສະແກນໜ້າ, ຖືວ່າບໍ່ມີຂໍ້ຍົກເວັ້ນເນາະ. ທຸກຄົນຕ້ອງມີ ໄດ້ເຮັດເບິດເນາະ. ລັດຖະບານທຣຳກ່າວວ່າ ການມີລະບົບເຂົ້າອອກທີ່ຄົບວົງຈອນເຊັ່ນນີ້ ຈະຊ່ວຍໃຫ້ DHS ຫຼືວ່າ Department of Homeland Security ສາມາດຕິດຕາມຜູ້ອົບພະຍົບທີ່ຢູ່ເກີນວີຊາ ຫຼື ຜູ້ທີ່ຕ້ອງການຫຼີກລ່ຽງກົດໝາຍກວດຄົນເຂົ້າເມືອງໃນຮູບແບບອື່ນໆໄດ້ງ່າຍຂຶ້ນ. ກໍໝາຍຄວາມວ່າ ການທີ່ເຂົາເຈົ້າໃຊ້ລະບົບນີ້ແມ່ນເຂົາເຈົ້າຄັດກອງຜູ້ທີ່ເຂົ້າມາຢູ່ແບບຜິດກົດໝາຍ ຫຼືວ່າຜູ້ທີ່ຢູ່ເກີນວີຊານັ້ນເອງ. CBP ຍອມຮັບວ່າມີບັນຫາໃນການເປີດຕົວລະບົບນີ້ໂດຍບໍ່ມີຊ່ອງທາງອອກສະເພາະທີ່ປອດໄພທີ່ທ່າເຮືອ, ແຕ່ກ່າວວ່າການພັດທະນາເທັກໂນໂລຢີທີ່ຈົດຈຳໃບໜ້າໃນປັດຈຸບັນເຮັດໃຫ້ສາມາດແກ້ໄຂບັນຫານີ້ໄດ້. CBP ຈະສາມາດສ້າງແກລເລີຣີຮູບພາບທີ່ກ່ຽວຂ້ອງກັບບຸກຄົນຕ່າງໆ, ລວມເຖິງຮູບພາບທີ່ຖ່າຍໂດຍເຈົ້າໜ້າທີ່ກວດຄົນເຂົ້າເມືອງ ແລະ ຮູບພາບໜັງສືເດີນທາງ ຫຼື ເອກະສານການເດີນທາງອື່ນໆ. ຈາກນັ້ນຈະນຳໄປປຽບທຽບໂດຍຕົງຈາກພາບຖ່າຍສົດທີ່ຖ່າຍ ນະ ຈຸດເຂົ້າອອກ. ໝາຍຄວາມວ່າເວລາເຮົາອອກເຮົາເຂົ້າ ເຂົາຈະເອົາຮູບພາບທີ່ເຮົາ ຕອນເຮົາໄປ ແລະ ຕອນເຮົາມາ ເອົາມາປຽບທຽບ ລຽບລຽງໃສ່ກັນວ່າຕອນໄປກັບຕອນກັບມັນແມ່ນຄົນດຽວກັນບໍ່. CBP ລະບຸໃນເອກະສານການລົງທະບຽນຂອງລັດຖະບານກາງ ການນຳລະບົບເຂົ້າອອກຂໍ້ມູນໄບໂອເມທຣິກແບບບູລະນາການມາໃຊ້ ຊຶ່ງປຽບທຽບຂໍ້ມູນໄບໂອເມທຣິກຂອງຄົນຕ່າງດ້າວທີ່ລວບລວມການເດີນທາງມາເຖິງ ກັບຂໍ້ມູນໄບໂອເມທຣິກລວບລວມເມື່ອເດີນທາງອອກໄປ ຊ່ວຍແກ້ໄຂບັນຫາຄວາມໝັ້ນຄົງແຫ່ງຊາດທີ່ເກີດຈາກໄພຄຸກຄາມຈາກການກໍ່ການຮ້າຍ, ການໃຊ້ເອກະສານການເດີນທາງທີ່ຖືກຕ້ອງຕາມກົດໝາຍຢ່າງສໍ້ໂກງ. ໝາຍຄວາມວ່າ ເຂົາເຈົ້າຈະຈັບກວດເອກະສານ, ບາງຄົນໃຊ້ເອກະສານປອມທີ່ເຂົ້າມາໃນສະຫະລັດ. ຄົນຕ່າງດ້າວທີ່ພຳນັກຢູ່ໃນສະຫະລັດອາເມລິກາເກີນໄລຍະທີ່ໄດ້ຮັບອະນຸຍາດ ກໍຄືການວີຊາຢູ່ເກີນກຳນົດ ຫຼື ພຳນັກຢູ່ໃນສະຫະລັດອາເມລິກາໂດຍບໍ່ໄດ້ຮັບອະນຸຍາດໃຫ້ເຂົ້າປະເທດ ຫຼືວ່າພົ້ນໂທດ, ລວມເຖິງຂໍ້ມູນຊີວະປະຫວັດທີ່ບໍ່ຖືກຕ້ອງ ຫຼື ບໍ່ຄົບຖ້ວນຂອງຜູ້ເດີນທາງ. CBP ປະເມີນວ່າລະບົບໃໝ່ນີ້ອາດເລີ່ມໃຊ້ງານໄດ້ຢ່າງເຕັມຮູບແບບພາຍໃນ 3 ຫາ 5 ປີ. ຄາດວ່າຈະເປີດ, ເຂົາເຈົ້າຈະເປີດຮັບຟັງຄວາມຄິດເຫັນຂອງປະຊາຊົນຫຼັງຈາກທີ່ເປີດໃຊ້ວ່າເປັນແບບໃດເນາະ, ໂດຍທີ່ໃຊ້ລະບົບ AI ເນາະ. ນະປັດຈຸບັນນີ້ທາງສະໜາມບິນ ເພິ່ນກໍຈະໃຊ້ລະບົບ AI ເຂົ້າມາທຳງານເພື່ອຊ່ອຍໃນການຄັດກອງຄົນເຂົ້າເມືອງນັ້ນເອງ, ບໍ່ວ່າຈະເຂົ້າ ຫຼື ຈະອອກ, ໂດຍໃຊ້ງົບປະມານໃນການທຸ່ມເງິນເພື່ອໃຊ້ລະບົບນີ້ເຂົ້າມາຊ່ອຍເນາະ, ປະມານເທົ່າໃດ ບຸນຮູ້ບໍ່? 1 billion dollars, billion with the B, B boy. ວ້າວເນາະ, ປະມານ 1,000 ລ້ານເນາະ ພີ່ນ້ອງເນາະ, ຖ້າເວົ້າຜິດກໍຂໍອະໄພເນາະ, 1,000 ລ້ານຫຼຽນສະຫະລັດ, ເພາະວ່າຈະໃຊ້ລະບົບ AI ນີ້ຖືວ່າມັນແພງ. ບັດນີ້ບາງຄົນກໍບໍ່ຮູ້ວ່າ AI ແມ່ນຫຍັງ, ຄັນຄົນລຸ້ນໃໝ່ກໍຊິຮູ້ວ່າລະບົບ AI ແມ່ນຫຍັງເນາະ. ເຮົາກໍຈະມາເວົ້າວ່າລະບົບ AI ແມ່ນລະບົບປັນຍາປະດິດ, ຄືການພັດທະນາລະບົບຄອມພິວເຕີທີ່ສາມາດທຳງານໂດຍທົ່ວໄປຕ້ອງໃຊ້ສະຕິປັນຍາຂອງມະນຸດ, ເຊັ່ນ ການຮຽນຮູ້, ການແກ້ໄຂບັນຫາ, ການຕັດສິນໃຈ ແລະ ການຈົດຈຳຮູບແບບ, ໂດຍທຳງານໂດຍໃຊ້ອັລກໍຣິທຶມ ແລະ ປະມວນຜົນຂໍ້ມູນຈຳນວນຫຼາຍ, ໝາຍຄວາມວ່າໃຊ້ສະຕິປັນຍາທີ່ແບບພິເສດ, ໂດຍໃຊ້ຄ້າຍໆຄືຂອງຫຸ່ນຍົນເນາະ, ເພື່ອມາໃຊ້ແທນມະນຸດ, ເພື່ອໃຫ້ເຄື່ອງຈັກສາມາດເຂົ້າໃຈພາສາ, ຮັບຮູ້ສະພາບແວດລ້ອມ ແລະ ດຳເນີນການເພື່ອບັນລຸເປົ້າໝາຍສະເພາະ. ຕົວຢ່າງຂອງ AI ໄດ້ແກ່ ຜູ້ຊ່ວຍສະເໝືອນລົດຍົນທີ່ແບບວ່າຂັບຂີ່ໂດຍອັດຕະໂນມັດ ແລະ ລະບົບແນະນຳຂໍ້ມູນ, ກໍຄືເຮົາເຫັນເນາະ AI ຊຸມື້ນີ້ ທີ່ເຂົາເຈົ້າຜະລິດລົດອອກມາ, ລົດແບບບໍ່ມີຄົນຂັບ. Self-driving. ແມ່ນໆໆ. ແມ່ນວ່າ ແຕ່ວ່າອັນນີ້ເພິ່ນອັນນ່າ ສະແກນໃນສາຍຕາ ໃບໜ້າ ສະແກນໃບ ເບິດໃບໜ້າເຮົາ ເພິ່ນຮູ້ໂລດວ່າ AI ຊິອ່ານຂໍ້ມູນວ່າຜູ້ນີ້ ຢູ່ໃສ ຢູ່ໃສ ປະຫວັດຂອງເຮົາເລີຍ ທຸກສິ່ງທຸກຢ່າງ. ແມ່ນ ເວລາເຮົາຜ່ານ AI ເນາະ ອອກໄປ ມັນກໍຈະສະແກນວ່າເຮົາອອກນອກສະຫະລັດອາເມລິການີ້ ອອກໄປໃຊ້ໄລຍະເວລາຢູ່ນອກປະເທດ ຢູ່ຕ່າງປະເທດນະ ດົນປານໃດ ທັງມື້ໄປແລ້ວກໍມື້ກັບ. ແມ່ນ. ເຮົາຊິຕົວະບໍ່ໄດ້ວ່າ ໂອ້ ຂ້ອຍຈື່ບໍ່ໄດ້ວ່າຂ້ອຍລືມ ຫຼືຂ້ອຍອັນນັ້ນອັນນີ້ ແບບວ່າຂໍ້ອ້າງ ເພາະວ່າເຂົາໃຊ້ລະບົບອັນນ່າ AI ນີ້ແມ່ນບັນທຶກຄວາມຊົງຈຳວ່າຊັ້ນຊະ. ຄັນແມ່ນສົມມຸດທີ່ເຮົາບັດເຂົ້າມາສະຫະລັດອາເມລິກາເນາະ AI ຊິສະແກນເຮົາບໍ່? ສົມມຸດວ່າອັນໃດອັນໜຶ່ງຜິດ ບໍ່ຜິດປົກກະຕິ ແມ່ນ ເຂົາເຈົ້າຊິສົ່ງໄປໃຫ້ອັນນ່າ ຕຳຫຼວດທີ່ໄປ ແບບຕຳຫຼວດທີ່ບໍ່ແມ່ນຫຸ່ນເດ້ ອັນນີ້ເປັນຄົນ ຄົນທີ່ຊິມາກວດສຳພາດເຮົາ. ແມ່ນແລ້ວ. ເຊາະ ແບບມາສຳພາດວ່າ ມາກ່ຽວກັບເລື່ອງສຽນໜັງສືມີຫຍັງແຫຼະ. So ອັນນ່າ ຄັນວ່າ ຄັນບໍ່ຜ່ານເດ້ ຄັນຜ່ານແລ້ວກໍຍ່າງໄປເລີຍສະບາຍ. ແມ່ນແລ້ວເນາະ. ເຮົາກໍຕ້ອງຕຽມເອກະສານເດ້ ຄັນ ແບບໃຫ້ມັນຄົບຖ້ວນ ຄັນເວລາທີ່ເພິ່ນຖາມຫຍັງເຮົານະ. ເຮົາເອົາໄວ້ຄລິບໜ້າ ເຮົາຈຶ່ງມາບອກ. ໂອ້ ໂອເຄ ໂອເຄ ວ່າ ແມ່ນ ເຮົາຕ້ອງຕຽມຫຍັງແດ່. ແມ່ນ ອັນນີ້ເນາະ ເຮົາເວົ້າໃຫ້ຮູ້ຄ່າວໆເນາະ. ແມ່ນ ແມ່ນ. ໂອເຄ ເອົາ ເອົາໄວ້ຄລິບໜ້າເນາະພີ່ນ້ອງເນາະ ແມ່ບ້ານຊິມາບອກວ່າ ສຳລັບຄົນທີ່ຖືບັດຂຽວ ເວລາເຮົາເດີນທາງ ແລ້ວລະບົບໃໝ່ເພິ່ນປ່ຽນແປງ ກົດໝາຍລະບຽບໃໝ່ເພິ່ນປ່ຽນແປງ ສິ່ງທີ່ເຮົາຕ້ອງຕຽມແມ່ນຫຍັງເນາະ. ນະ. ແມ່ນໆ. ແມ່ນບໍ່? ໂອເຄ ເນາະ ສຳລັບຄລິບນີ້ມັນຊິຍາວເກີນໄປເນາະ. ແມ່ນໆ. ເອົາໄວ້ຄລິບໜ້າເຈີກັນໃໝ່ ເນາະ. ສຳລັບຄລິບນີ້ເອົາໄວ້ເທົ່ານີ້ ເນາະ. ຄລິບນີ້ເຮົາກໍຝາກໄວ້ ອັນນີ້ແມ່ນກົດລະບຽບທີ່ເພິ່ນຈະປ່ຽນແປງໃນວັນທີ ຈື່ເດີພີ່ນ້ອງເດີ ວັນທີ 26 ເດືອນ 12 ປີ 2025 ປີນີ້ ຫຼັງຈາກຄຣິສມາສ. ຖ້າຫາກວ່າຜູ້ໃດມີບັດຂຽວແລ້ວຈະເດີນທາງ ຢ່າລືມມາເບິ່ງຊ່ອງອຸ່ນນີເທັກຊັສເດີ ກ່ອນຊິເດີນທາງເນາະພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າ ສຳລັບຄລິບນີ້ແມ່ບ້ານຂໍລາໄປກ່ອນ ຝາກໄວ້ ຢ່າລືມຕິດຕາມຄລິບໜ້າເດີ. ບາຍບາຍ. ບາຍບາຍ.